ອັບເດດການຊ່ວຍເຫຼືອລ່າສຸດພີ່ນ້ອງ ຕອນນີ້ທາງທີມໜ່ວຍກູ້ໄພເພິ່ນເນາະພີ່ນ້ອງເນາະ ເພິ່ນກໍໄດ້ອອກຈາກຖ້ຳ ແລ້ວກໍໄດ້ປະຖົມພະຍາບານພີ່ນ້ອງເອີຍເນາະ. ທາງທີມໜ່ວຍແພດເພິ່ນກໍໄດ້ດູແລພີ່ປອນເນາະ ເພິ່ນໄດ້ອອກມາຈາກຖ້ຳເປັນທີ່ລຽບຮ້ອຍເນາະທຸກຄົນເນາະ. ເນື່ອງຈາກວ່າໄດ້ເຮັດວຽກ ໄດ້ທຳພາລະກິດເນາະທຸກຄົນເນາະ ເສຍສະຫຼະ ເສຍສ່ຽງຊີວິດເນາະພີ່ນ້ອງ ເພື່ອຈະຊ່ວຍເຫຼືອຄົນລາວເຮົາທີ່ຕິດພາຍໃນຖ້ຳທຸກຄົນເອີຍເນາະ. ກະມີການອ່ອນເພຍ ຫຼືວ່າໝົດກຳລັງເນາະພີ່ນ້ອງເນາະ. ເພິ່ນກະໄດ້ມາຕວດເຊັກເບິ່ງເນາະພີ່ນ້ອງເນາະ ວ່າຄວາມດອກຄວາມດັນພີ່ນ້ອງເອີຍເນາະ. ທາງທີມແພດຄົນລາວເຮົາກະດູແລເພິ່ນຢ່າງໃກ້ຊິດເນາະ. ກະຂອບໃຈຂອບຄຸນເດີທາງການລາວ ຫຼືວ່າທີມແພດທຸກຄົນທີ່ດູແລເນາະ ຢ່າງໃກ້ຊິດ ບໍ່ປະບໍ່ຖິ້ມກັນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຄືນ້ຳໃຈພີ່ນ້ອງເອີຍເນາະ ໄທລາວທຸກຄົນເນາະ ຊ່ວຍເຫຼືອກັນຊຶ່ງກັນແລະກັນ ເວລາມີອຸທົກໄພ ຫຼືວ່າເກີດບັນຫາເນາະພີ່ນ້ອງເນາະ. ກໍຂໍໃຫ້ຄົນລາວເຮົາທຸກຄົນພີ່ນ້ອງເນາະ ກົດໄລກົດແຊຄລິບນີ້ພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັບທີມໜ່ວຍກູ້ໄພຝັ່ງໄທເດີພີ່ນ້ອງເດີເນາະ. ແລະຂ້ອຍກໍຂໍຊົມເຊີຍນະ ນ້ຳໃຈຄົນລາວເຮົາເນາະ ທີ່ບໍ່ປະບໍ່ຖິ້ມຄົນລາວເຮົາດ້ວຍກັນ ແລະກະທີ່ໃຫ້ການສະໜັບສະໜູນ ຫຼືວ່າດູແລທີມກູ້ໄພ ທີມຕ່າງປະເທດເນາະພີ່ນ້ອງເນາະ ທີ່ເພິ່ນອຸດສ່າມາຊ່ວຍເຫຼືອຄົນລາວເຮົາທຸກຄົນເລີຍເນາະ. ນີ້ແຫຼະທຸກຄົນ ຄຳວ່າພີ່ນ້ອງຈະຢູ່ຄຽງຂ້າງກັນຕະຫຼອດໄປເດີທຸກຄົນເດີ. ເບິ່ງໄວ້ພີ່ນ້ອງຄົນລາວເຮົາ ຄົນໄທເນາະ. ຂະເໝນເຫັນພາບແບບນີ້ນີ້ ຂະເໝນທົນບໍ່ໄດ້ເດ້ພີ່ນ້ອງເອີຍເນາະ. ຂະເໝນຮັບບໍ່ໄດ້ເລີຍແບບນີ້ທຸກຄົນເນາະ. ແຕ່ບໍ່ເປັນຫຍັງເນາະ ຂະເໝນມັນບໍ່ແມ່ນຍາດຕິພີ່ນ້ອງເຮົາ ພີ່ນ້ອງຢ່າໄປສົນ ຢ່າໄປແຄຄຳມັນພີ່ນ້ອງເອີຍເນາະ. ເຮົາຈົ່ງດູແລກັນຊຶ່ງກັນແລະກັນພີ່ນ້ອງ. ຂໍຊົມ